ສະຫາຍ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 15 ກໍລະກົດ 2026 ສະຫາຍ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຈາກກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍສະຫາຍນາງ ເລ ທິ ທູ ຮັງ ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມພົບປະສອງຝ່າຍ ລະຫວ່າງສອງກະຊວງການຕ່າງປະເທດຂອງລາວ ແລະ ຫວຽດນາມ ກ່ຽວກັບການຮ່ວມມືແລກປ່ຽນບົດຮຽນການພົວພັນຄົນເຊື້ອຊາດລາວ-ຫວຽດນາມຢູ່ຕ່າງປະເທດ, ຈັດຂຶ້ນໃນລະຫວ່າງວັນທີ 15 ຫາວັນທີ 16 ກໍລະກົດ 2026 ທີ່ກະຊວງການຕ່າງປະເທດ. ຈາກນັ້ນໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງກຸ່ມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ຄະນະກຳມະການແຫ່ງລັດເພື່ອຊາວຫວຽດນາມຢູ່ຕ່າງປະເທດ, ໂດຍການເປັນປະທານຮ່ວມຂອງສະຫາຍ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ຊີ້ນຳວຽກງານພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ສະຫາຍນາງ ເລ ທິ ທູ ຮັງ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຜູ້ຊີ້ນຳຄະນະກຳມະການແຫ່ງລັດເພື່ອຊາວຫວຽດນາມຢູ່ຕ່າງປະເທດ. ກອງປະຊຸມໄດ້ມີການປຶກສາຫາລືແລກປ່ຽນຄຳຄິດຄຳເຫັນ ແລະ ຖອດຖອນບົດຮຽນຮ່ວມກັນໃນຫຼາຍບັນຫາທີ່ສຳຄັນ ເພື່ອແນໃສ່ໃນການຮັດແໜ້ນສາຍພົວພັນມິດຕະພາບ ແລະ ຄວາມສາມັກຄີແບບພິເສດລະຫວ່າງສອງກະຊວງ. ກອງປະຊຸມໃນຄັ້ງນີ້ດຳເນີນດ້ວຍບັນຍາກາດທີ່ສ້າງສັນ, ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ການສະໜິດສະໜົມໃຫ້ແໜ້ນແຟ້ນເປັນຢ່າງດີ, ກາຍເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງລັດ, ກໍຄືສອງກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ຄະນະກຳມະການແຫ່ງລັດເພື່ອຊາວຫວຽດນາມຢູ່ຕ່າງປະເທດ. ພ້ອມກັນນັ້ນ, ທັງສອງຝ່າຍໄດ້ມີການລົງນາມບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການຮ່ວມມືແລກປ່ຽນບົດຮຽນວຽກງານການພົວພັນຄົນເຊື້ອຊາດລາວ ແລະ ຄົນເຊື້ອຊາດຫວຽດນາມຢູ່ຕ່າງປະເທດ.